າວກົງມີລົດຕື່ນແຕ່ເຊົ້າໆ ນອນຈົນບໍ່ຫຼັບ. ໂອ້ ຕື່ນຍິ່ງຫຍັງ. ຮະ? ນອນຫຼັບຢູ່ບໍ່ເມື່ອຄືນນີ້? ຮະ? ນອນບໍ່ຫຼັບ. ນອນບໍ່ຫຼັບ? ຄືວ່ານອນບໍ່ຫຼັບ? ນອນບໍ່ຫຼັບແລ້ວດີໃຈເນາະ. ມື້ນີ້ວັນເກີດຫຼານຊ້ຳມື້ນີ້ເນາະ. ໂດຍ. ມື້ແລງນີ້ເປົ່າເຄ້ກແລ້ວພີ່ນ້ອງເອີຍເນາະ. ວັນເກີດນ້ອງລ້ຽງຄັ້ງແລກໃນຊີວິດເດ້ເນາະ. ຄັ້ງແລກ ທີ່ວ່າເພິ່ນຈັດວັນເກີດເນາະ. ໂດຍ. ອ້າວ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ໄດ້ເລີກງາມຍາມດີພີ່ນ້ອງເອີຍເນາະ. ທາງລົດແທັກເຕີມາປັບທີ່ໃຫ້ສາວກອງມີແລ້ວພີ່ນ້ອງເອີຍເນາະ ສອງຄັນເລີຍພີ່ນ້ອງເອີຍເນາະ. ຈວດຈາດຂະໜາດເລີຍ ສຽງລົດວຸ່ນວັ່ນວຸ່ນວັ່ນຢູ່ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ຕົ້ນມະມ່ວງກໍຄືແບບເພິ່ນຕັດລົງແຕ່ເຊົ້າພຸ້ນພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວ ໝາກມ່ວງຄືຊິຫຼາຍຢູ່ພີ່ນ້ອງເອີຍເນາະ. ດຽວຂໍໝາກມ່ວງນຳນ້ອງລ້ຽງໄປກິນສົ້ມພີ່ນ້ອງເອີຍເນາະ ເພາະວ່າເພິ່ນຕ້ອງຂຶ້ນໄປໄຖເອົາຢູ່ເທິງພຸ້ນ ແລ້ວກໍປັບລົງມາດັນມາຖົມພີ້ພີ່ນ້ອງເອີຍເນາະ. ເພາະວ່າຢູ່ນີ້ມັນບໍ່ມີດິນເດ້ເນາະ ຕ້ອງຂຶ້ນໄປເອົາດິນຢູ່ເທິງພຸ້ນມາໃສ່. ໂອ້ ໄຖລົງມາຂະໜາດເລີຍພີ່ນ້ອງເອີຍ. ສອງຄັນ ຊ່ອຍກັນດັນ. ຢູ່ບ່ອນນີ້ນະມັນຫຼຸບແຮງເດ້ພີ່ນ້ອງ ບ່ອນນີ້ນະ. ອາກາດກະບໍ່ໃຫ້ເວົ້າ ຢ້ານໂທລະສັບເດ້ງອອກຢູ່ນີ້. ຫາກໍມາ ໂດຍ ສະບາຍດີ. ຫາກໍມານີ້ແຫຼະນີ້ ຫາກໍປັບໄດ້ໜ້ອຍໜຶ່ງ ຂຶ້ນໄປດັນເອົາຢູ່ເທິງ. ເປັນຫ່ວງແທ້ວ່າບໍ່ໄດ້ຕັດອອກ. ເອົາ ບໍ່ຕັດອອກໄດ້ຊິປຸກເຮືອນໄດ້. ເອົາ ຊິປຸກຢູ່ນີ້ບໍ່? ແມ່ນ ລາວໜ້າຊິຕັ້ງເສົາໝ່ອງນີ້ ເຂົາໝ່ອງແຖວຕົ້ນມ່ວງນີ້ແຫຼະ. ຖ້າຕັ້ງນີ້ ເພາະວ່ານີ້ເດ້ ຫຼັກເສົາໄອ້ໝ່ອງເພິ່ນທີ່ວ່າເພິ່ນອັນນັ້ນມ້ຽນນະ ຫົນທາງເດ້ ຂະຫຍາຍທາງເດ້ ອັນເດ້ຫຼັກອັນລາຍໆນະ ນັ້ນຫຼັກລາຍໆນັ້ນເດ້ ທີ່ເພິ່ນຕັ້ງນະ. ລາວກໍຕ້ອງຕັ້ງເຮືອນຢູ່ພຸ້ນເຂົາເນາະ. ຮຽບຮ້ອຍ. ໂອ້ ບໍ່ໄດ້ຢ້ານຢູ່. ເອົາ ດັນ ດັນ ດັນ. ໂອ້ຍ ພີ່ນ້ອງເອີຍ ຄວັນຂະມຸງເລີຍ. ມະມ່ວງຫັ້ນຫຼາຍໆ. ແມ່ນ ດຽວຂໍມະມ່ວງໄປກິນນຳເພິ່ນ. ເກັບແລ້ວບໍ່? ເພິ່ນເກັບແລ້ວ. ຂ້ອຍກໍມາບໍ່ໄດ້ທັນຄືກັນ ມາແລ້ວເຫັນມີແຕ່ເຂົາເຈົ້າກອງໄວ້ໄມ້ເຕັມຢູ່. ອັນນີ້ນີ້ໃນລາຄາເທົ່າໃດ? ເທົ່າໃດ? ປະມານ ຕ້ອງຖາມບ່າວບຸນສາລະວັນ ຄືວ່າເທົ່າໃດ? ໄປ ຂຶ້ນໄປເທິງໄປ. ໂອ້ ເພີ່ມມາເດີຫົວໜ້າເດີ. ໂອ້ຍ ຮ້ອນ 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 ພີ່ນ້ອງເອີຍ. ສະບາຍດີແມ່ຕູ້. ໂດຍ ສະບາຍດີເດີ ສະບາຍດີ. ໂດຍ ໂດຍ ສະບາຍດີບ່າວບຸນ. ປິດປາກພິລຶກແທ້ນີ້ ຂີ້ຝຸ່ນ. ເທົ່າໃດກໍລາຄາ ລະຄຸງລາຄາ? 5 ລ້ານ. ໂອ້ 5 ລ້ານບໍ່? 5 ລ້ານ ບ່າວຕູນ 5 ລ້ານປະຫານໃຈ ແມ່ນ. ບັກແຕ່ເຊົ້າພຸ້ນບໍ່ ຕົ້ນໝາກມ່ວງ. ອະນາໄມແຕ່ເຊົ້າ ແຕ່ເຊົ້າອີ່ຫຼີເນາະ. ໂດຍ. ມາກໍບໍ່ທັນພີ່ນ້ອງເອີຍເນາະ ຢ້ານແບບວ່າຢ້ານລົດແທັກເຕີມາເດ້. ໂດຍ ເນາະ ຢ້ານລົດມາລະບໍ່ທັນ ກໍເລີຍອັນນັ້ນກ່ອນພີ່ນ້ອງ ກໍເລີຍອັນ ພາກັນຊິງຕັດລົງກ່ອນ. ໂດຍ. ໝາກມ່ວງຄືຊິຫຼາຍເນາະ. ຫຼາຍ ເກັບໄວ້ແລ້ວເດ້ ກິນສົ້ມ. ເພາະວ່າຢູ່ນີ້ນີ້ເພິ່ນຊິກວດລົງນີ້ເນາະ ກອງມີເນາະ. ໂດຍ. ເພິ່ນຊິໄຖເອົາ ໄຖເອົາແລ້ວເຖີກລົງໄປພຸ້ນ. ຕົວນີ້ບໍ່ເອົາເລິກຫຼາຍ ເພາະວ່າມັນມີສາຍໄຟເຂົາຝັງໄວ້. ແມ່ນ ຢູ່ນີ້ເຂົາເຈົ້າຝັງສາຍດິນແມ່ນເດ້ແຖວນີ້. ໂດຍ ໂດຍ ໃຫ້ລາວຍູ້ໄປ ຍູ້ຖົມ ພໍແລ້ວ ບໍ່ເອົາເລິກຫຼາຍຕົວນີ້ນະ. ເຮືອນເຈົ້ານະຊິຕັ້ງບ່ອນຕົ້ນໝາກມ່ວງບໍ່? ຈັກລະ ເບິ່ງກ່ອນ. ເອົ້າ ວ່າຄະແນນເຈົ້ານະ ເຈົ້າຕ້ອງເບິ່ງຫຼັກເຂດກ່ອນເດ້ ຫຼັກຂະຫຍາຍທາງນະ. ໂດຍ. ເຈົ້າເອົາອອກນອກທາງຫຼາຍບໍ່? ເຂົ້າໄປໃນພີ້ເນາະ. ແມ່ນ ເວລາເຮົາຕັ້ງເຮືອນລະຢ້ານ ສົມມຸດວ່າເຈົ້າມາຕັ້ງຂ້າງໜ້ານີ້ ອະນາຄົດເພື່ອວ່າເພິ່ນຂະຫຍາຍທາງເດ້. ໂດຍ. ມັນກະຊິໄດ້ ເຮືອນເຈົ້ານັ້ນແຫຼະ ລຳບາກແຫຼະເຮືອນເຈົ້າ ມັນກວມເອົາເດ້. ເຈົ້າຕ້ອງເອົາຍັບໆ ອັນເຂົ້າໄປໜ້ອຍໜຶ່ງ ເຂົ້າມາຮອດພີ້ແຫຼະ ທາງໃນພີ້ແຫຼະເນາະ. ເຮືອນນ້ອງຈິງໆ ກໍຍັງສ່ຽງຢູ່ເດ້ ເພາະວ່າຂ້ອຍແນມເບິ່ງວ່າຫຼັກເຂດກໍຊິຢາກຕິດກັນຢູ່ກັບເຮືອນລາວນະ ຫຼັກຂະຫຍາຍທາງຝັ່ງນັ້ນນະພີ່ນ້ອງເອີຍ. ແຕ່ເຮືອນກອງມີນີ້ຄືຊິນັ້ນເນາະ ກອງມີເນາະ. ຖ້າຕັ້ງໝ່ອງນີ້ກໍຖືວ່າໂອເຄນະ ໝ່ອງຕົ້ນໝາກມ່ວງນີ້. ເພິ່ນຝັງສາຍດິນບໍ່ ຢູ່ນີ້ບໍ່? ໂດຍ. ເລິກ ເລິກ ເລິກຢູ່ແລ້ວ ເລິກຢູ່ ຄິດວ່າ. ໄດ້ຢູ່ ເອົາລົງ ໄດ້ຢູ່ ຄັນວ່າໝ່ອງນີ້ພຽງນະ ເອົາຂຶ້ນມາຕັ້ງຢູ່ມຸມນີ້ກໍຄັກເດ້. ໝ່ອງນີ້ເຂົາວ່າບໍ່ພຽງ. ຮະ? ຄັນວ່າມັນພຽງເອົາຕັ້ງໝ່ອງນີ້. ຄະແນນວ່າມັນພຽງ ເຈົ້າຢາກຕັ້ງເຮືອນຢູ່ໝ່ອງນີ້ບໍ່? ໂດຍ. ຢູ່ເທິງນີ້? ໂດຍ. ໂອ້ ມັນຫາກລຳບາກໄດ໋ກອງມີເອີຍ ເວລາຂັບລົດຂັບຫຍັງຂຶ້ນມາເນາະ. ໂດຍ. ປະຕູນເຈົ້າວ່າບໍ່? ຖ້າຢູ່ໝ່ອງຫັ້ນລະພໍດີງາມແລ້ວ. ໝ່ອງຕົ້ນມະມ່ວງນະ ເຮົາຖົມໃຫ້ມັນພຽງນະ. ເຮືອນເຮົາຊິຕັ້ງໃຫຍ່ປານໃດ? ມັນບໍ່ໄດ້ໃຫຍ່ປານນັ້ນ. ຕົ້ນໝາກກ້ວຍໂລເນາະ ໂຕນັ້ນນະ. ລາວຊິຖົມໃສ່ເລີຍກໍໝາກກ້ວຍ. ປະໄປລ້ຽງໄກ່ລູກຊິກະແຕກໂຄກໄປ. ແຮງອີ່ຫຼີເນາະ. ເນາະ ໄດ້ໄປຄັດເດ້. ເອົາໄວ້ໄປປັບນານີ້. ໃຜເຮັດໄຮ່ເຮັດສວນນີ້ເໝາະເລີຍລົດນີ້ ແທັກເຕີນີ້ ກິນຍາວເລີຍພີ່ນ້ອງ. ເອົາເຂົ້າແຕ່ງເດ້ ເຂົ້າແຕ່ງເນາະ. ສຽງນີ້ບໍ່ໄດ້ເວົ້າເນາະ. ຊ່ວງເຮົາຂີ່ລົດຈັກມາເນາະ. ອັນນີ້ເດ້. ແມ່ນບໍ່? ແມ່ນແຫຼະ ສຽງດັງປາດໆຫັ້ນເນາະ. ຄັນນີ້ບໍ່ແມ່ນຈອດເຕີມນ້ຳມັນເດ້ຫັ້ນລະວ່າ ທີ່ເຮົາຜ່ານມາເມື່ອກີ້ນີ້ນະ. ຖ້າດິນມັນແບບຢູ່ນຳໝ່ອງລຸ່ມມັນຫຼາຍກໍຊິບໍ່ປານໃດພີ່ນ້ອງ ກໍຊິບໍ່ແພງປານໃດ ເພາະວ່າຢູ່ ເພິ່ນຕ້ອງມາລາກເອົາດິນຢູ່ເທິງພີ້. ສາວກອງມີລົດຕື່ນແຕ່ເຊົ້າໆ ນອນຈົນບໍ່ຫຼັບ. ໂອ້ ຕື່ນຍິ້ມຫຍັງ ຮະ? ນອນຫຼັບຢູ່ບໍ່ເມື່ອຄືນນີ້? ຮະ? ນອນບໍ່ຫຼັບ. ນອນບໍ່ຫຼັບ? ຄືວ່ານອນບໍ່ຫຼັບ? ນອນບໍ່ຫຼັບລະດີໃຈເນາະ. ມື້ນີ້ວັນເກີດຫຼານຊ້ຳມື້ນີ້ເນາະ. ໂດຍ. ມື້ແລງນີ້ເປົ່າເຄ້ກແລ້ວພີ່ນ້ອງເອີຍເນາະ. ວັນເກີດນ້ອງລຽງຄັ້ງແລກໃນຊີວິດເດ້ເນາະ. ຄັ້ງແລກ ທີ່ວ່າເພິ່ນຈັດວັນເກີດເນາະ. ໂດຍ. ແລ້ວສາວເກີດເດືອນໃດ? ວັນທີຫຍັງ? ບໍ່ຮູ້ບໍ່? ໂອ້ ແລ້ວກັນ ບໍ່ຮູ້ວັນເກີດຕົວເອງຊະ. ຈຳບໍ່ໄດ້ຊ້ຳວ່າຕິ. ໄປເບິ່ງນຳໃບອັນສຳມະໂນຄົວເທົ່ານັ້ນແລ້ວ. ເບິ່ງໃນໃບສຳມະໂນຄົວ. ອາຍຸເທົ່າໃດ? ອາຍຸຂ້ອຍ 28. 28 ປີ ໃນໃບສຳມະໂນຄົວນະ. ເຖົ້າແລ້ວຊະ. ເຖົ້າແລ້ວເນາະ. ເຖົ້າແລ້ວ ຍັງ 2 ປີກໍ 30 ແລ້ວ. ທີ່ຈິງບໍ່ໄດ້ແມ່ນຕິ? ບໍ່ແມ່ນ. ທີ່ຈິງບໍ່ໄດ້ຮອດ 28 ຕິ? ໂອ້ ໂອ້ ເຮີ້ຍ ວ່າມັນເສັດໝົດເລີຍ. ຮຽບຮ້ອຍ ຢ່າແລ້ວສ່ຳນັ້ນ. ໂອ້ ໂອ້ ຫຼາຍເຕີບຢູ່. ເພາະວ່າອັນນີ້ກໍ ໃຊ່ແນ່ ແຕ່ດິນມັນອ່ອນເນາະ. ບໍ່ໄດ້ຢ້ານລົດນີ້ ພີ່ນ້ອງເອີຍ. ເຈົ້າວ່າຄົນມີລົດແທັກເຕີນີ້ ແບບວ່າຫາກິນຍາວນານເດ້ ພີ່ນ້ອງເອີຍ ເວລາໄປຫາຮັບຈ້າງ. ຫາກຊ່ວງນີ້ກໍນ້ຳມັນແພງ ກໍຄືວ່າຫັ້ນແຫຼະ ພີ່ນ້ອງເອີຍ ລາຄາກໍຊິແພງແດ່. ຊ່ວງນ້ຳມັນຖືກກໍຊິບໍ່ປານໃດ. ຕົວນັ້ນນະ ເພິ່ນຕົວນັ້ນບໍ່ ເພິ່ນໃຫ້ພາໄປ ພາໄປ ໄປ ປູກເຂົ້າຍັງ ເອົາຕົວນີ້ໃຫ້ແລ້ວກ່ອນ. ເອົາຕົວນັ້ນຊິບໍ່ປານໃດດອກ ພີ່ນ້ອງ. ວ່ານ້ອງເພິ່ນວ່າ ເພິ່ນເຮັດມາແລ້ວ ເພິ່ນວ່າພູດຄຸຍ ຫຼືວ່າໂອ້ລົມໃຫ້ເພິ່ນ ໄປພອດບ່ອນທີ່ວ່າຊິປູກເຂົ້ານະ. ຂ້ອຍວ່າຕົ້ນນັ້ນມັນໄຖຊື່ໆວ່າບໍ່ ຫຼືວ່າຈັ່ງໃດ? ອະນາໄມກ່ອນ. ອະນາໄມແລ້ວກໍໄຖບໍ່? ແບບລຳ ໄຖ ລຳຕໍໄມ້ຕໍຫຍັງນັ້ນ ແມ່ນ ແລ້ວກໍໄຖເນາະ. ຄັກເລີຍ ຄັນແລ້ວບໍ່? ເປັນຕາມ່ວນດີຄັນ ສຽງຫອນຄັກເນາະ. ແມ່ນ. ໂອ້ ເອົາເວີຍ ໂລ່ງດີຂະໜາດນັ້ນພຸ້ນນະ. ມື່ນ. ໄປເດີ ໄປເດີ ມາຝາກນີ້ເດີ ບໍ່ໄຫວແລ້ວບາດນີ້. ບໍ່ໄດ້ຢູ່ຮົ່ມຈັກ ຈ້າງເພິ່ນບໍ່ຕັດຕົ້ນໝາກມ່ວງນະ? ຈ້າງ. ເທົ່າໃດ? 120,000. ອໍ 120,000 ບໍ່? ພໍດີ 150,000 ລວມທັງຊື້ນ້ຳມັນໃຫ້ລາວເລີຍ. ອໍ ຄົນບ້ານໃດ? ຄົນຜູ້ໄທ ບ້ານກະດັບ. ອໍ ບ້ານກະດັບບໍ່? ໂດຍ. ວ່າຊິໃຫ້ລົດຕັດກົກອັນນີ້ແດ່ ມື້ເຊົ້ານີ້ ກົກນີ້. ອູ້ ຈົ່ງໄວ້ນີ້ແຫຼະ ຊິເປັນຫຍັງ? ແຕ່ວ່າຈັກລາວແພ້ກ່ອນ. ໄທບ້ານກະດັບ. ກະດັບໃນບໍ່? ໂດຍ ກະດັບໃນ. ອໍ ແມ່ນ ເວລາຂັບແລ້ວສຽງມັນດັງຄືວ່າຄັກເນາະ ໄດ້ໃຈຫັ້ນນະ. ເມື່ອຍ ແບບວ່າມັນຊິ ລົດອັນນີ້ມັນອັນນັ້ນເນາະ ເວລາມັນຊິເຕັ້ນຕຶກໆໆໆ ແລ້ວເຮົາກໍເມື່ອຍໄດ໋ເນາະ. ຄົນຂັບໃໝ່ໆນີ້ຄືແບບແທບຊິອັນນັ້ນແຫຼະພີ່ນ້ອງເອີຍ ນອນນີ້ມ່ວນຂະໜາດນັ້ນແຫຼະ. ຄູໂບຕ້າກັບຍີ່ຫໍ້ຫຍັງ ອັນທີ່ວ່າຫົວຂຽວໆນະ ກັບສີນ້ຳເງິນນະ. ແຕ່ເຫັນເຂົາເຈົ້ານິຍົມອັນນີ້ຫຼາຍຊ່ວງນີ້ເນາະ ມີແຕ່ຄູໂບຕ້າແຫຼະພີ່ນ້ອງເອີຍ. H9540 ໄຂ່ມັນເນາະ. ໂອ້ຍ ພີ່ນ້ອງເອີຍ ສາວກອງມີຕ້ອງໄດ້ແບບນີ້ ສາວກອງມີນະ ຫາເອົາໂລດນັ້ນນະ. ຜົວບໍ່? ເອີ ຜົວອັນລົດແທັກເຕີນີ້. ດຽວຊິຫາ. ຮະ? ຫາຜົວລົດແທັກເຕີ. ອີ່ຫຼີແລ້ວ ເຈົ້າເຮັດໄຮ່ເຮັດສວນແລ້ວມັນຖືກແຫຼະເນາະ ເອົາຕູນ. ແມ່ນ ສະບາຍ ເພາະວ່າປູກເຂົ້າປູກມັນເຈົ້າ. ມັນປູກ. ເອີ ເຈົ້າວ່າໂສດກໍບໍ່ຈັກນີ້ ຫຼືວ່າ ອໍ ເດັກນ້ອຍລຸ້ນນ້ອງເຮົາ. ນີ້ໃສລຸ້ນນ້ອງ? ລຸ້ນນ້ອງບໍ່ນັ້ນນະ? ລຸ້ນນ້ອງນະເນາະ. ເອີ ຢ້ານລາວເອົາລົງເລີກຂະໜາດນັ້ນ. ອັນນີ້ເດ້ຊະ? ອັນນີ້ລາວກໍມີລູກມີເມຍແລ້ວ. ເອີ ພີ່ນ້ອງເອີຍ ໂອ້ ຕັດດອກຄືວ່າລົກຕົ້ນຢູ່ບັດນີ້ເລີຍ. ໂອ້ ເອີ ແປນລະບາດນີ້ເນາະ ໂລ່ງຄັກເລີຍ. ຕອນມັນມີຕົ້ນໝາກມ່ວງຄືວ່າຫອມໆໜຶ່ງເນາະ ບັດຕັດຕົ້ນໝາກມ່ວງອອກຄືວ່າໂລ່ງແບບ ແນມລົງໄປຈາກບ່ອນນີ້ແລ້ວວ່າກວ້າງຫັ້ນນະພີ່ນ້ອງເອີຍ. ເປັນຄິວໆຢູ່. ແຕ່ກີ້ມີເຮືອນບໍ່ ໃນນີ້ກອງມີ ມີເຮືອນຄົນບໍ່? ແຕ່ກີ້ ແຕ່ກ່ອນມີ. ອໍ ຢູ່ເທິງນີ້ໄດ໋. ໂດຍ. ນີ້ອັນເຈົ້າພາບມັນຄືຢູ່ທາງຫຼັງເຮົາບາດນີ້ນະ. ນັ້ນແຫຼະ ເຮົາຢ້ານລົດເດ້. ຢ້ານລົດ. ໂອ້ຍ ໂອ້ ພໍ່ໃຫຍ່ນະເຕີມເລີຍ ຫິວນ້ຳແລ້ວລາວວ່າ. ບໍ່ ແມ່ບອກລາວ ລະວັງສາຍໄຟ ບໍ່ເອົາເລິກຫຼາຍແຖວນີ້ນະ. ບໍ່ດອກ ເພິ່ນບໍ່ໄດ້ເຖິກດອກຢູ່ຫັ້ນນະ. ລາວຢ້ານອັນ ຂຸດລົງໄປຮອດສາຍໄຟຢູ່. ສາຍໄຟເຂົາເຈົ້າຝັງບັກເລິກໜຶ່ງໄດ໋. ບໍ່ຮອດ ບໍ່ຮອດ ເຂົາເຈົ້າຝັງບັກເລິກນະ. ແຖວນັ້ນຫັ້ນບໍ່ຢ້ານ ລາວເອົາດິນຖົມໄປກໍແລ້ວ ແຕ່ແຖວນີ້ຫັ້ນເຮົາຢ້ານເນາະ. ເພິ່ນຝັງ ບໍ່ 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 ເພິ່ນຝັງຂຶ້ນມາບໍ່? ຝັງຫັ້ນແຫຼະ ຕອນນັ້ນບໍ່ເຫັນບໍ່ ເຂົາເຈົ້າແຖວນີ້ນະ ເຂົາເຈົ້າຝັງເບິດເລີຍເດ້. ມັນອາດຈະມີສ່ວນຢູ່. ບໍ່ເຫັນບໍ່ແຖວບ້ານໝໍເອັດຕອນນັ້ນນະ? ເພາະວ່າອາດຈະມີສ່ວນຢູ່ເດ້. ເພາະວ່າເພິ່ນຝັງຢູ່ ເພິ່ນກໍໄປຂຶ້ນຈັ່ງຊີ້ເດ້ຈ້ະ. ເດ້ ຊິຂຶ້ນມານີ້ນີ້. ຂຶ້ນມານີ້ແລ້ວກໍ ເພາະວ່າຕົວລຸ່ມມັນກໍຝັງເລິກ ຕົວເທິງມັນກໍອາດຈະບໍ່ເລິກນະ. ຂູດລົງໄປມັນຊິບາດນີ້ຄືວ່າແຫຼະຕິ. ແມ່ນ ງານ ຢ້ານຢູ່. ຄົນ ເອີ ແມ່ນໆ ຢ້ານສາຍໄຟ. ແຕ່ແຖວນີ້ ແຖວນີ້ບໍ່ຕ້ອງຂູດຫຼາຍ ແຖວນີ້ນະ. ມີແຕ່ມາຝັ່ງທາງນີ້ນີ້ ເອົາແບບລົງໄປພຸ້ນເນາະ ເພາະວ່າມຸມນັ້ນມັນຊິ ມີແຕ່ຍູ້ເຂົ້າໄປນະ. ຍູ້ລົງໄປໜ້າທາງບໍ່? ໂດຍ. ເອີ ຖົມໆລົງຫັ້ນເນາະ. ບໍ່ງາມເນາະ. ບໍ່ງາມນະ. ສາຍໄຟບໍ່ງາມ ເຈື່ອຍແລ້ວເນາະ. ເອີ ເຮັດໄດ້ ເຮັດຈັ່ງໃດຊະ? ເອົ້າ ເພາະວ່າປຸກຢູ່ພຸ້ນບໍ່ແມ່ນບໍ່ເຮືອນ? ລາວຊິຕັ້ງຢູ່ໃສ? ປຸກບ່ອນນີ້ ລາວຊິຕັ້ງຢູ່ນີ້. ແຖວໝ່ອງນີ້ເລີຍນະ ດິນ ໝ່ອງເທິງນີ້. ປາ ອ້າວ ລາວລົງໃຫ້ສ່ຳກັນ ພຽງສ່ຳກັນເລີຍໄດ໋. ເລິກເທົ່າໃດ? ປາໂຕ ເວລາຝົນຕົກພຸ້ນແຫຼະ ລະດັບເຂັ້ມ ຂ້ອຍວ່າຝົນຕົກພຸ້ນແຫຼະ ມັນຊິອັນນັ້ນ ປາດລົງຄົມເລີຍ ນີ້ ແລ້ວກໍລັດລົງພຸ້ນ. ເວລາຝົນຕົກແລ້ວເຈົ້າຊິຮູ້ຜົນໂລດແຫຼະ. ບໍ່ລະ ເຮັດຮ່ອງອາຈານ ເຮັດຮ່ອງລົງໄປພຸ້ນ. ແມ່ນ ແຫວກທາງນ້ຳ ແທນບໍ່ໃຫ້ໄຫຼເຂົ້າຕາລ່າງເຮືອນຫັ້ນນະ. ເຮັດເປັນຮ່ອງນ້ຳໄຫຼລົງຕ່າງຫາກໂລດ. ຖ້າວ່າບໍ່ເຮັດນີ້ແນ່ນອນ ເວລາຊິປຸກເຮືອນແຕ່ລະ ແນ່ນອນແຫຼະ ເຮືອນເຈົ້າ ບໍ່ເຫຼືອ ບໍ່ເຫຼືອ. ເອີ ຕ້ອງເຮັດ ຕ້ອງເຮັດຮ່ອງ. ມັນມາແຕ່ໄຊຍະບໍ່? ໂດຍ. ຮະ? ໄຊຍະບໍ່? ເພາະວ່າໄຊຍະໃນຂອງນີ້ ວ່າໄຊຍະ. ເອີ ຊິເອົາບໍ່ໄຊຍະ? ເຈົ້າຜົວໄຊຍະບໍ່? ເອົາແລ້ວເນາະ ຄັນໄຊຍະເອົາຫັ້ນ ຢ້ານໄຊຍະບໍ່ເອົາ. ຢ້ານໄຊຍະບໍ່ເອົາບໍ່? ຄະແນນມີຄົນມັກຕິ ສາວກອງມີ. ສ່ວນຫຼາຍມີແຕ່ໄຊຍະ. ມີແຕ່ແຖວພຸ້ນແຫຼະ ເຂົາເຈົ້າມາຮັບຈ້າງ ພີ່ນ້ອງເອີຍ. ເພາະວ່າທາງອ້າຍເຫັນແລ້ວ ວ່າ ໂອ້ ເຢັນອີ່ຫຼີເນາະ ຢູ່ນີ້ເນາະ ຄັກເລີຍນີ້. ວ່າພູເຂົາສູງແລ້ວ ພູເຂົາອີກແຖວເດີມ. ເພາະວ່າແຖວນັ້ນນະ ບໍ່ແປກເນາະ ເພິ່ນລົງໄປຫາເຫັດທຳນາ ເພາະວ່າພູເຂົາແຕ່ລະລູກເປັນເຫຼືອ ເພາະວ່າຢູ່ແຖວ ມີຄົນປູກເຂົ້າຢູ່ໃດ໋ ຢູ່ແຖວນັ້ນນະ ມັນຊິສູງກວ່າແຖວນັ້ນເນາະ. ທໍລະມານຢູ່ ສູງກວ່າແຖວນີ້ເນາະ ສູງກວ່າພູແຖວເຊໂປນເນາະ. ໂອ້ ສູງແຮງ. ສູງທັງຫຼາຍ ແຖວນີ້ຍັງ ຍັງແບບວ່າເປັນພູທຳມະດາຫັ້ນນະ. ອັນນັ້ນເປັນພູຫີນເດ້ນະເນາະ. ແມ່ນລະວ່າ ແມ່ນ ພູຫີນຄືອັນແຖວແຂວງຄຳມ່ວນນະເນາະ. ໂອ້ ແບບນັ້ນນະ. ມັນເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ນະ. ບ່ອນນີ້ຍັງພໍໄດ້ປູກເຂົ້າປູກຫຍັງໄດ້ເດ້. ເປັນສະເພາະບາງໝ່ອງບາງນັ້ນດອກ ທີ່ວ່າດິນແບບນີ້ນະ. ເອົາໄປຟາກນັ້ນກ່ອນບັດນີ້. ໂດຍ ດຽວໄປເບິ່ງໝາກມ່ວງກ່ອນເດີ ພີ່ນ້ອງເອີຍ. ໂອ້ ຢູ່ທາງນ້ອງລຽງ ນ້ອງອັນນັ້ນພຸ້ນແຫຼະ ພີ່ນ້ອງເອີຍ ນ້ອງແຕງຈິງພຸ້ນແຫຼະ. ມາ ພີ່ນ້ອງເອີຍເນາະ ຕອນນີ້ກໍລົງມາລຸ່ມແລ້ວເນາະ. ໂອ້ຍ ພີ່ນ້ອງເອີຍ ໂອ້ ໂອ້ ມາທາງນ້ອງໆເພິ່ນກ່ອນເນາະ. ສະບາຍດີ ສະບາຍດີລະ. ໂອ້ຍ ໃສໝາກມ່ວງນະ? ປາໂທ້ ເອົາໄປຕຳກິນ ໄປຕຳແຊບເດ້ນີ້ເນາະ. ສຸດຍອດເລີຍພີ່ນ້ອງເອີຍ. ບໍ່ນະ ບ່າວບໍ່ໄດ້ນັ່ງດອກ. ໝາກມ່ວງນ້ອຍພີ່ນ້ອງ ໝາກມ່ວງກະຊໍ ປ້ຽວປາກເລີຍເຫັນ. ມັນຫຼາຍກວ່ານີ້ອີກ. ບໍ່ ໃສ ບໍ່ໄດ້ເອົາໄປຂາຍບໍ່? ຄືບໍ່ເອົາໄປຂາຍ? ຫຼືບໍ່ຂາຍ? ຮະ? ເດ້ ຂາຍໝ່ອງນີ້ກໍໄດ້ ຂາຍແຫຼະ. ແຕ່ຈິງໄຄແລ້ວບໍ່ ເປັນໄຂ້ນັ້ນລະ ເຊົາລະ. ໂອ້ ເມື່ອກີ້ນະ ນະ ຊາວເກັດຢູ່ຊັ້ນທີ່ນີ້ແຫຼະ. ນ້ອງເອີຍເນາະ ນີ້ ສຸດຍອດເລີຍ. ໂອ້ ໂອ້ ເອົາໃຫ້ໃຜນີ້ນະ? ໃຫ້ນ້າບ່າວບໍ່? ຖືດູ. ພີ່ນ້ອງເອີຍ ໂອ້ ຫຼົ່ນແລ້ວ ພີ່ນ້ອງເອີຍ. ພໍແລ້ວ ພໍແລ້ວ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະຊິຂໍໂຕຈົບຄລິບເອົາໄວ້ສ່ຳນີ້ກ່ອນ ດຽວຈະມາອັບເດດກັນໃໝ່ເນາະ. ທາງເພິ່ນມາປັບດຸງປັບດິນນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍປັບໄດ້ຫຼາຍເຕີບແລ້ວເນາະ ໃນລາຄາ 5 ລ້ານກີບພີ່ນ້ອງເອີຍເນາະ ເພິ່ນປັບໃຫ້ເນາະ. ຖ້າເບິ່ງນຳກັນວ່າຊິພຽງສ່ຳໃດເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມາອວຍພອນວັນເກີດໃຫ້ທາງນ້ອງລຽງເພິ່ນເດີພີ່ນ້ອງເດີເນາະ. ກໍຖ້າລຸ້ນຖ້າຊົມນຳກັນເນາະ ວ່າຊິມີອີ່ຫຍັງພີ່ນ້ອງເອີຍເນາະ ໃນງານວັນເກີດນ້ອງລຽງເນາະ ທາງເມືອງເພີ່ມພຸ້ນແຫຼະເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ສະບາຍດີເດີຫຼ້າເດີ ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ໄປແລ້ວ.